ອັນນີ້ເຮັດຫຍັງແດ່? ຝາຍປະແຄນ. ໂອ້ ຮີດຄອງປະເພນີເຮົາມາແຕ່ກ່ອນແຕ່ຫຼັງ ອັນນີ້ນະ. ໄປ ເອົາໄມ້ອອກ ມັນແພງໂພດ. ໄມ້ 2000 ເອົາແຕ່ດອກ. ໄມ້ 3000 ເອົາໄມ້ອອກ ໄມ້ລາຄາແພງ. ເອົາແຕ່ດອກເອົາ. ສະບາຍດີປີໃໝ່ພີ່ນ້ອງ ປີນີ້ 14 ພີ່ນ້ອງ ວັນທີ 14 ປີໃໝ່ສັງຂານຫຼວງພີ່ນ້ອງ. ນັ້ນແຫຼະ ມື້ນີ້ກໍໄດ້ມາຢູ່ບ້ານເກີດເມືອງນອນຂອງເຮົານັ້ນເອງພີ່ນ້ອງ. ປີໜຶ່ງມາເທື່ອໜຶ່ງພີ່ນ້ອງ ໄປເບິ່ງບ້ານນອກເຮົາເອງພີ່ນ້ອງ ບ້ານຊົນນະບົດພີ່ນ້ອງ ວ່າເປັນຈັ່ງໃດພີ່ນ້ອງ. ໄປ ໄປເບິ່ງບັນຍາກາດພີ່ນ້ອງ ບັນຍາກາດຍາມເຊົ້າໆ ຝົນຕົກພີ່ນ້ອງ ທີ່ບ້ານເຮົາເອງພີ່ນ້ອງ ບ້ານປາກຕຸງ ເປັນບ້ານເໜືອສຸດຂອງເມືອງປາກລາຍນັ້ນເອງພີ່ນ້ອງ. ເຊິ່ງບັນຍາກາດຕອນນີ້ກໍຄືຍ້ອຍໆ ຝົນໆ ພີ່ນ້ອງ ແຕ່ບໍ່ທັນເອົາຄລິບລົງ. ມື້ນີ້ບໍ່ຮູ້ຊິທັນເອົາຄລິບລົງບໍ່ ສັນຍານກໍອຶດໆ ອັດໆ ຢູ່ພີ່ນ້ອງເອີຍ. ນັ້ນແຫຼະ ນີ້ໂອກາດດີພີ່ນ້ອງເດີ ໂອກາດດີໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ນີ້ຍ່າງໄປບ້ານເໜືອ ເຮົາຈະຍ່າງເບິ່ງບັນຍາກາດ ພາທຸກຄົນເບິ່ງບັນຍາກາດຢູ່ແຖວໂຊນບ້ານເໜືອເນາະ. ແມ່ນ ມີປີ້ງລູກຊອກລູກຊີ້ນເລີຍເນາະ. ແມ່ນ ປີ້ງລູກຊອກລູກຊີ້ນແນວຕ່າງໆ ເບິ່ງກັນ ລູກຊອກລູກຊີ້ນ. ຂາຍໄມ້ຈັ່ງໃດເດ້? ຫອມບົວຄຸກຢູ່ນະ. ຂາຍໄມ້ຈັ່ງໃດເດ້? ເອົາໄມ້ອອກ ເອົາໄມ້ກໍ ບໍ່ເອົາໄມ້ນະ ໄມ້ 5000 ຕົວະ. ເອົາໄມ້ອອກ ເອົາໄມ້ອອກ ເອົາແຕ່ລູກຊີ້ນ ບໍ່ໄດ້ເສຍເງິນຈັກກີບ. ໄມ້ແພງໂພດ ເອົາແຕ່ໄມ້ອອກ. ສ່ວນນີ້ມັນເປັນແຄ່ນ້ຳຈິ້ມຊື່ໆ ມັນຍັງບໍ່ຊຶມໆ ຢູ່ເນາະ ຊຶມໆ ແລ້ວປວດໝົດເລີຍເນາະ. ແມ່ນ ແລະໃນຕອນນີ້ພີ່ນ້ອງ ແມ່ນ ນັ້ນແຫຼະ ຕອນນີ້ກໍຄືບ້ານເຮົາເອງນະພີ່ນ້ອງເດີ. ປ້າດ ຄືມື້ນີ້ ມາເຮົາກັນ ມາເຮົາເອງເນາະ. ນີ້ກະເຮົາກຳລັງຍ່າງໄປໂຊນບ້ານເໜືອພີ່ນ້ອງເດີ. ບ້ານເໜືອມັນຈະມີສອງບ້ານເຮົາເນາະ ບ້ານເໜືອກັບບ້ານໃຕ້ພີ່ນ້ອງ. ຄ່ຳຂໍອູ້ພຸ້ນນະເດີມື້ນີ້ເດີ. ວ້າ ຂາຍເຄື່ອງຫຼາຍເດນີ້ ໄອ້ລົມເອົາເຄື່ອງມາຂາຍ. ເລັກນ້ອຍ ຜູ້ໃຫຍ່ຜູ້ນ້ອຍພີ່ນ້ອງ. ໄວລຸ້ນເນາະ ພີ່ນ້ອງ ຄຳສົ່ງເນາະພີ່ນ້ອງ. ໃໝ່ຊະອີກ ມື້ນີ້ບໍ່ຄ່ອຍຄຸ້ນໜ້າປານໃດມື້ນີ້ນະ. ໄປອາເມລິກາ ໄປເນາະ ໄປບໍ່ໄດ້. ຮະ ໄປບໍ່ໄດ້ ຕິດ ນີ້ກໍໂສດໂລກຕິດ ເຖິງວ່າຊິອົມໝ້ຽງ ລືມລະ. ໄປ ນັ້ນແຫຼະ ໄປ ໄປນອນໄປ ໄປຍ່າງຫຼິ້ນບ້ານເໜືອ ຍ່າງຫຼິ້ນບ້ານເໜືອກັນເດີ. ປ້າ ປີນີ້ຂະໜາດເນາະ ເຮັງຂະໜາດປີນີ້ເນາະ ເຈົ້າເນາະ. ຮະ ສຸດແຊບ ສຸດແຊບ. ປ້າ ໂທ້ ເຈົ້າ ຍັງບໍ່ມີ ນ້ອງນີ້ເນາະ ນີ້ນ້ອງ. ປ້າ ອັນນີ້ກໍເຈີແລ້ວນີ້ເນາະ ຈັກຊິເປັນຈັ່ງໃດເນາະປີນີ້ ພີ່ນ້ອງເອີຍ ພີ່ນ້ອງປ້ອງປາຍເນາະປີນີ້. ນີ້ກໍເຈີອ້າຍຄົນຫຼໍ່ເນາະ ແມ່ນ ຄົນຫຼໍ່ເນາະ. ຕົວຕຶງ ບ້ານປາກຕຸງນີ້ ນີ້ຕົວຕຶງເລີຍ ໃນໝູ່ບ້ານນີ້ນະ. ນີ້ກໍຄືບ້ານເຮົາເອງພີ່ນ້ອງ ບ້ານປາກຕຸງພີ່ນ້ອງເດີ ນີ້ເດີ. ໄຟຟອກໄຟຟ້າກໍບໍ່ຕ້ອງເວົ້າພີ່ນ້ອງ ໄຟເກັບແສງກ່ອນຊ່ວງນີ້ ໂມງນີ້ເນາະ. ແມ່ນ ໄຟເກັບແສງກ່ອນ. ບ້ານເຮົາກໍໃຊ້ໄຟເກັບແສງ ແຜງໂຊລາເຊວ ແຜງໂຊລາເຊວ. ນັ້ນແຫຼະພີ່ນ້ອງ ໄວ້ໃຫ້ກ່ອນເນາະ. ອັນນີ້ມີແຕ່ພີ່ນ້ອງ ພີ່ນ້ອງ ໂທ້ ພຸ້ນ ອຸ້ມລູກອຸ້ມຫຼານເນາະ ຫຼາຍແຮງແລ້ວເນາະ. ຮະ ເດ້ ມານຳຈັນນີ້ ນີ້ ມີແຕ່ຍາດຕິພີ່ນ້ອງ ພີ່ນ້ອງຫຼາຍ ພີ່ນ້ອງບ້ານເຮົານະ ຄົນຮູ້ຈັກໝົດ. ເອົາຈັບເງິນໃຫ້ກັນລະ ຍັງເງິນໄປໃສ? ນີ້ຫາເງິນສົງການເນາະ ຫາເງິນ ສອງຄົນນີ້ບໍ່ໄດ້ເລື່ອງລະເດ້. ພຸ້ນ ມີຫຼາຍຄົນຫຼໍ່ ພີ່ນ້ອງ ເຂົາຈະຂ້າມຂົວໄປອີກບ້ານໜຶ່ງເດີ. ໄປອີກບ້ານໜຶ່ງພີ່ນ້ອງເນາະ. ແມ່ນ ນີ້ກໍຊິບ້ານໃຕ້ແລ້ວເດ້ພີ່ນ້ອງ. ອັນນີ້ບ້ານໃຕ້ພີ່ນ້ອງ ບ້ານເຮົາຢູ່ບ້ານໃຕ້ພີ່ນ້ອງ. ບ້ານເໜືອເດ້ພີ່ນ້ອງ. ແມ່ນ ເຂົາຢູ່ບ້ານໃຕ້ບໍ່ຄ່ອຍຈິງໃຈພີ່ນ້ອງ. ຕົວຕຶງບ້ານໃຕ້ພີ່ນ້ອງ ກໍມີແຕ່ສອງສາມຄົນນີ້ແຫຼະເນາະພີ່ນ້ອງ. ແມ່ນ ແຕ່ຕຶງສຸດແລ້ວນີ້. ມື້ນີ້ຈັກບໍ່ຮູ້ຊິເປັນຈັ່ງໃດມື້ນີ້ເນາະ ໜັກຈັດເຕັມມື້ນີ້. ເມົາເຫຼືອກາງບ້ານກໍບໍ່ຮູ້ເນາະ. ຕາຍແທ້ປີນີ້ເນາະ. ແລກແຕ່ງຕົວມາດີຢູ່ພີ່ນ້ອງ. ຫຼັງໆ ບັດກັບນີ້ຢ້ານຂີ້ຕົມເຕັມໜ້າຢູ່ເນາະ. ເຂົາໄປລົມຜູ້ສາວເຮືອນໜ້ອຍກັນ. ໂອ້ຍ ເພິ່ນເຮັດຫຍັງກັນເດ້ອັນນີ້. ເຂົ້າມາສາມຄົນເລີຍ. ໂອ້ໂທ້ ອັນນີ້ເຮັດຫຍັງແດ່? ຝາຍປະແຄນ. ໂອ້ ຮີດຄອງປະເພນີເຮົາມາແຕ່ກ່ອນແຕ່ຫຼັງ ອັນນີ້ນະ. ໄປ ເອົາເມຍໃສ່ແລ້ວ ອ້າຍເອີຍ ເວົ້າ ເທົ່າໃດເອົາເມຍເຫຼືອ? ບໍ່ມີເອົາຈັກຄົນເລີຍ ຈັກຄົນເດີ. ນາງ ບໍ່ໄດ້ເນາະ ບໍ່ໄດ້ມານຳເລີຍ. ມັນກໍອີ ບໍ່ໄດ້ເອົາມາ ບໍ່ມີ ບໍ່ໄດ້ເອົາມາຈັກຄົນ. ເອົາແຕ່ມື້ໜຶ່ງກ່ອນ ນ້ອງໆ ແທ້ຕັ້ງຕົ້ນຕັ້ງໂຕເດີ ມີໝູ່ເອົາໄປຫຍັງ. ມັນໄດ້ຕັ້ງກົກມາແລ້ວ ຕັ້ງກົກມາແລ້ວ ອັນນີ້ກໍຕັ້ງກົກມາ ຕັ້ງກົກມາ. ໂອ້ຍ ອັນນີ້ ເອົາໄວ້ມັດແຂນວ່າເດ້. ເອີ ແຂນ ເອົາໄວ້ມັດແຂນ. ກຽມ ກຽມການໄວ້ແລ້ວເນາະ. ບຸນປີໃໝ່ ຂໍອີມັດແຂນເຂົາອີຫວານ. ໂອ້ ອີຫວານເຮັດກ່ອນໃຫ້ມັນຄຸ້ນ ມື້ນັ້ນຫຼາຍຄົນ. ຄືວ່າບຸນປີໃໝ່ທຸກໆປີມັນເປັນການຜູກຄໍຕອກແຂນພີ່ນ້ອງ ຮັບຫຍັງນະ ຮັບພອນກໍແມ່ນພີ່ນ້ອງເອີຍ ນັ້ນແຫຼະ. ເອີ ນັ້ນແຫຼະ ເປັນແມ່ຮັກແພງຍາດຕິພີ່ນ້ອງເນາະ. ສີ ມື້ນີ້ມື້ສາມດີໄປພີ່ນ້ອງ ໄປພີ່ນ້ອງ. ນັ້ນແຫຼະພີ່ນ້ອງເນາະ ນີ້ ນີ້ກະເພິ່ນກະກຽມຝ້າຍຜູກແຂນໄວ້ແລ້ວເດ້ພີ່ນ້ອງ. ແມ່ນ ເອີ ຝ້າຍຜູກຄໍຕອກແຂນພີ່ນ້ອງ. ມື້ນີ້ກໍງາມຜູ້ໃດພີ່ນ້ອງເດີ ຕັດພາບໄປຄົວບໍ່ດຽວເນາະ ປຶບ. ນັ້ນແຫຼະ ເມື່ອກີ້ນີ້ຫຼັງຈາກຖ່າຍຄລິບ ຫຼືວ່າຫຍອກເນາະ ຫຍອກເພິ່ນຜູ້ຫຼັກຜູ້ໃຫຍ່ເພິ່ນກຳລັງກຽມຝ້າຍຜູກແຂນພີ່ນ້ອງ. ດຽວນີ້ກະຍ່າງມາຮອດຄົວເດີ. ບ້ານເຮົານີ້ຈຳມີຄົວພີ່ນ້ອງເດີ. ນີ້ເຫັນບໍ່ ບ້ານເຮົານະ ນີ້ມີຄົວໄດ໋ບ້ານເຮົາ ຄັກບໍ່? ພຸ້ນ ມານຳສອງແອ່ງພີ່ນ້ອງ ສອງແອ່ງ. ໂອ້ ເຮັດໃໝ່ແລ້ວຕອນນີ້. ໂອ້ ພີ່ນ້ອງ ໂອ້ ເພິ່ນເຮັດໃໝ່ແລ້ວສະບາຍເນາະ ມາເບື້ອງຫຼັງນີ້ງາມປານນີ້ເນາະ. ນີ້ຄືຄົວບ້ານປາກຕຸງເຮົາ ນີ້ເນາະ ເປັນສະພານຂ້າມ ປັບປຸງໃໝ່ເນາະ ກະງາມ ແລ້ວກະມີຄວາມປອດໄພຕໍ່ເດັກນ້ອຍ ເພາະວ່າເອົາໂຕນີ້ກັນໄວ້ ເຫຼັກເນາະ. ຂາສັ້ນເລີຍພີ່ນ້ອງ ຍັງບໍ່ໄດ້ຂ້າມເທື່ອ. ແລະເຮົາຕອນນີ້ເນາະພີ່ນ້ອງ ກຳລັງຂ້າມໄປພຸ້ນເດີ. ຖ່າຍຮູບໄປໜຶ່ງກ່ອນເນາະ ຖ່າຍຮູບກ່ອນເດີພີ່ນ້ອງເດີ. ຖ່າຍຮູບກ່ອນກັນ. ຍ່າງຂ້າມຂົວພີ່ນ້ອງເນາະ ຍ່າງຂ້າມຂົວໄປຟາກນັ້ນພີ່ນ້ອງ. ບ້ານເຮົາຈະມີສອງບ້ານເນາະ ມັນຈະມີບ້ານໃຕ້ກັບບ້ານເໜືອ. ເຮົານີ້ຢູ່ບ້ານໃຕ້ເດ້ ເພິ່ນຢູ່ບ້ານເໜືອເນາະ. ຕ້ອງຂ້າມຂົວໄປພຸ້ນພີ່ນ້ອງ ແຕ່ວ່າຍາດຕິພີ່ນ້ອງກໍຢູ່ໃນໝົດອະ ຍາດຕິພີ່ນ້ອງກໍຢູ່ແຖວບ້ານເໜືອນີ້ກໍຫຼາຍພີ່ນ້ອງ. ບ້ານໃຕ້ແຮງບໍ່ເບົາເດ້ເນາະ ມຽງເນາະ. ນ້ຳຈະຢູ່ລະດັບນີ້ ເບິ່ງ ແຮງຫຼາຍເນາະ. ໂອ້ ນ້ຳແຮງຫຼາຍພີ່ນ້ອງ ເຫັນເດີ. ແມ່ນ ແຕ່ວ່າຂົວນີ້ຄັກເລີຍນະ ເຮັດຈັ່ງຊີ້ເນາະ ສາມາດເອົາລົດແລ່ນຂ້າມໄດ້ພີ່ນ້ອງ. ເກັ່ງຂຶ້ນມາໃໝ່ວະນີ້. ຄັກຢູ່ແບບນີ້ນະ ເພາະແຕ່ວ່າ ຄືວ່າແຫຼະ ແຕ່ມັນກໍດີພີ່ນ້ອງ ເພາະວ່າຕອນແລງຈະໄປຫັກຕົ້ນຫັກຫຍັງເນາະ ມັນກໍແບບສະບາຍເນາະ. ສະບາຍດີພໍ່ ສະບາຍດີ ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໄປຂ້າງຫຼັງມັນຈະໃສ່ເນາະ ບັດນີ້ເນາະ ຄົນຄືຫຼາຍແທ້ເນາະ. ດຽວຈະໄປຖ່າຍເບິ່ງຂ້າງຫຼັງເນາະເດີ ຂ້າງຫຼັງມີຄົນນະ ນຳຫຼັງເຮົາມາຢູ່ເນາະ ເດີພີ່ນ້ອງ. ເອີ ມາແຕ່ໃສເນາະບັດນີ້ເນາະ ຮະ ໂອ້ ເພິ່ນໄປວັດມາພີ່ນ້ອງນີ້ ໄປວັດ ໄປວັດມາພີ່ນ້ອງນີ້. ຕອນແລງເດີ ຫັກຕົ້ນດອກໄມ້ຕອນແລງເນາະ. ແມ່ນ ນີ້ພີ່ນ້ອງນີ້ ເພິ່ນພີ່ນ້ອງວຶບໄວແດ່. ໄດ້ຍິນສຽງຕູ້ຕຶມໆໆ ພີ່ນ້ອງ ຢູ່ດ້ານນັ້ນພີ່ນ້ອງ. ແມ່ນ ພຸ້ນ ໂອ້ວາຍ ສາມາດແບບແລ່ນໄດ້ພີ່ນ້ອງເນາະ. ກ້ອງເຮົານີ້ມັນມີກັນສັ່ນໜ້ອຍໜຶ່ງ ແລ່ນເລີຍພີ່ນ້ອງ. ເອີ ມຽງພີ່ນ້ອງ ເພິ່ນຊຸມແຊວ ແມວກະປ໋ອງພີ່ນ້ອງ ຢູ່ໃສເນາະ ພີ່ນ້ອງນີ້. ໂອ້ ພີ່ນ້ອງນີ້ ເອີ ຖ່າຍຄລິບມື້ໜຶ່ງກ່ອນ ເລາະຫຼິ້ນດູ ເອົາແມ່ ມາຊ່ວຍດຽວກ່ອນມັນ ຊິໄປໃສ ຮະ ເຂົາບໍ່ໃຫ້ໄປບ້ານໃຕ້ນະ. ເອີ ຕົວເອງຄົນບ້ານເໜືອ ເຂົາບໍ່ໄປບ້ານໃຕ້. ເຈົ້າກໍຍັງມາບ້ານເໜືອ ບໍ່ແຫຼະ ອັນມາຫຼິ້ນຊື່ໆ ໄປຫຼິ້ນບໍ່ໄດ້ເດ້. ເວົ້າຫຍອກເດັກນ້ອຍພີ່ນ້ອງ ເຂົາບໍ່ໃຫ້ໄປຫຼິ້ນວ່າຊັ້ນ ເວົ້າຫຍອກກັນເນາະພີ່ນ້ອງເນາະ. ນັ້ນແຫຼະ ແລ້ວພີ່ນ້ອງນີ້ ເດີນຊິກະມາພີ່ນ້ອງເນາະ ຈະໄປເຮືອນຫຼັງນັ້ນພີ່ນ້ອງ ເຫັນເດ້ ໄດ້ຍິນຂ່າວວ່າຫຼັງນັ້ນມີຄູ່ແຊຄູ່ສາວວ່າຊັ້ນ ໄປຫຼັງນັ້ນເນາະ. ແມ່ນ ຍ່າງໄປເບິ່ງບັນຍາກາດພີ່ນ້ອງ ຍ່າງ ຢູ່ດີມີແຮງ. ໂອ້ ກໍຢູ່ໄປນີ້ລະ ຢູ່ດີມີແຮງເນາະ. ນີ້ພີ່ນ້ອງ ນີ້ກໍຮູ້ຈັກກັນພີ່ນ້ອງເດີ. ໄປຄືນເດີ ລູກໄປຫຼິ້ນນຳກັນ. ສ່ວນຫຼາຍແມ່ນແຕ່ຄົນຮູ້ຈັກນະພີ່ນ້ອງ ມາເນາະ ສ່ວນຫຼາຍແມ່ນແຕ່ຄົນຮູ້ຈັກ ແມ່ນຫຼາຍ. ຮາໂນ ເຮັດຫຍັງເນາະບັດນີ້ນະ? ເບິ່ງກ່ອນ ຈານມາເບິ່ງໃຫ້ກັນ. ໂປະໝາກພ້າວ ເອີ ໂປະໝາກພ້າວຕ້ອງມີອັນກິນລະນີ້. ຍາມບຸນເພິ່ນກໍເຮັດນ້ຳຫວານບໍ່ ເນາະ ເຂົ້າຕົ້ມເນາະ. ແມ່ນ ໜຶ່ງມາຕ້ອງເຮັດນ້ຳຫວານແມ່ນບໍ່? ແມ່ນ ບໍ່ເຫຼືອແລ້ວ ຮະ ເຂົ້າຫ້າງ ໄປຫາເຂົ້າຫ້າງກ່ອນ. ນີ້ ແມ່ເອີຍ ຫາຍນຳແດ່ ຫາເບິ່ງນຳແດ່. ອຸ້ມລູກຕິຜູ້ນີ້ ບໍ່ແມ່ນຕິ? ບໍ່ແມ່ນ. ເອີ ບໍ່ແມ່ນ ຄືວ່າອຸ້ມລູກ ບໍ່ແມ່ນກໍ ເຂົາປົນ ເອີ ເກັບບອກນີ້ເນາະ. ເຂົາກາກ. ບ້ານເຮົາຄົບຊຸດ. ເມົາແລ້ວ ບັກອັນນີ້ ເມົາແລ້ວບັກອັນນີ້ນະ. ເອົາແມ່ງໄວ້ມາເອົາເຂົາ ມາເອົາລະ ເອົາລະ. ເມົາແລ້ວພີ່ນ້ອງ ພຸ້ນພີ່ນ້ອງ ເອີ ຊີບບໍ່ໄດ້ເນາະ. ເມົາແລ້ວ ເຂົ້າຫ້າງນີ້ລອງໄດ້ບໍ່ເນາະ? ຂຽວບໍ່ຮັກ ຊີມໄດ້ຕິ? ໄດ້ ຊີມຜິດເມັດແລ້ວ ເຮົາຕ້ອງຊີມເຂົ້າກາງ ມັນຈັ່ງຫາເນາະ. ແມ່ນ ບ້ານເຮົາມີຄົບ ຊີມເຂົ້າກາງ. ເອົາໄປເນື້ອມັນໜຶ່ງກ່ອນ ດຽວ ເອີ ເອົາຍ່າງມັນໜຶ່ງກ່ອນ ຍ່າງນີ້ກ່ອນເດີ ຍ່າງນີ້ມັນໜຶ່ງກ່ອນ ໄປຢ້ຽມຢາມນຳ ໃຫ້ພີ່ນ້ອງປ້ອງປາຍເດີ ຂອບໃຈຫຼາຍເດີ. ອັນນີ້ຈະບໍ່ຖ່າຍເອົາຫຼາຍແລ້ວ ຜາຊິຟັດມືສ່ຳນີ້ ເອີ ພຸ້ນນະ ເອີ ມັນກໍຈັບມືອີກ ບໍ່ໃສ່ເສື້ອ ບໍ່ຢາກຈັບ ບໍ່ໃສ່ເສື້ອນະ. ບໍ່ ເອີ ເປັນນັກເລງປານນັ້ນຫວາ. ເບິ່ງ ເບິ່ງ ນ້ອງນີ້ ເພາະວ່າຊ່ວງແລງໆ ເຂົາຈະມາຫັກຕົ້ນດອກໄມ້ແຖວນີ້ພີ່ນ້ອງ. ແມ່ນ ຕົ້ນດອກໄມ້ຈະມາຫັກແຖວນີ້ແຫຼະ ເຈາະອ້ອມແອ້ມແຖວນີ້ໄປເນາະ. ແມ່ນ ໄດ້ຂາຍດີບໍ່ເຄື່ອງນີ້? ສ່ວນນ້ອງອາຍເດ້ ຕື່ນແລ້ວບໍ່? ສ່ວນນ້ອງອາຍເດ້ ຕື່ນແລ້ວບໍ່? ໄປພຸ້ນລະ ໄປບ້ານນ້ອງໄຂ່ພຸ້ນລະ ໄປບ້ານນ້ອງໄຂ່. ເອີ ເອີ ນ້ອງໄຂ່ເຫາະ? ເອີ ຜູ້ສາວແຫຼະເນາະ ພຸ້ນນະເນາະ. ເອີ ສ່ວນນ້ອງອາຍນະ ຕຶງຮະ. ເອີ ຮະ ເອີ ກຳລັງຂຶ້ນມາແລ້ວ ປະ ຕອນບ່າຍຫັ້ນແຫຼະ. ວັນນັ້ນເດີ ຊິມາຫຼິ້ນນຳ ຮະ ໄປ ເອົາອີກອັນນະ ເອີ ກັບມາກ່ອນເດີ ມາອີກກ່ອນນຳ ນ້ອງ ລືມນຳ ລືມນຳເມື່ອກີ້ນີ້. ເອີ ອັນນັ້ນເຈັບຜົມນະຈັນ ມັນໃສ່ແວ່ນມືໂທດນະ ບໍ່ໃສ່ແວ່ນມືເມື່ອກີ້ນີ້ ອັນນັ້ນເຕັມຜົມ ເຫັນແຕ່ຜົມໜ້ອຍດຽວ. ອໍ ພີ່ນ້ອງ ນີ້ ເຮົາກະຈັບກ້ອງໄປໄດ້ພີ່ນ້ອງ ຢູ່ແຖວບ້ານເຮົານີ້ສາມາດຈັບກ້ອງໄດ້ພີ່ນ້ອງ ນີ້ ແຕ່ໃຫ້ ເອີ ໃສ່ຊຸດນອນແຕ່ບໍ່ໄດ້ນອນ ເນາະ. ແຕ່ງໜ້າໜ້ອຍ ເຮົາຖ່າຍນີ້ໄດ້ ແຕ່ວ່າຖ່າຍເຂົ້າໄປໃນບໍ່ໄດ້ເນາະ ໄປໃສ່ຊຸດນອນແຕ່ບໍ່ໄດ້ນອນ. ເຮັດຫຍັງອ້າຍ? ໂອ້ ເປັນຕາຢ້ານເດ້ ຝັກມີດນຳ ເປັນຕາຢ້ານ ບໍ່ເປັນຕາຢ້ານນຳ ຝັກມີດ. ເອີ ເຄື່ອງແຕ່ງໜ້າ ເລື່ອງຂອງຢູ່ ຫາດອກ ເອີ ຄູ່ນີ້ແມ່ນຖ່າຍໂທດນີ້ ຜູ້ນີ້ເຂົາຂຶ້ນໃໝ່ຢູ່ບ້ານນີ້ແຫຼະ ນີ້ ໂອ້ໂຫເນາະ ກໍມາຍາລຸ້ນນີ້ ໂອ້ໂຫເນາະ. ເນຍນີ້ຄືບໍ່ຈັບແປ້ງໃສ່ ເຂີນ ຈະເປັນ ໂອ້ຍ ມັນບໍ່ມີຫັ້ນເດ. ນັ້ນແຫຼະ ນ້ອງຊິໄດ້ກິນຕົ້ມໄກ່ບັກຄັກເນາະ ມື້ນີ້ ອັນນີ້ ຊິໄດ້ກິນຕົ້ມໄກ່ບໍ່? ໄອ້ບັດ ກໍຊິໄດ້ກິນຕົ້ມໄກ່ຢູ່ບໍ່ບັດນີ້? ໂອ້ຍ ຈະມາຮືໄດ້ ໄດ້ກິນກໍມື້ນີ້ນະ ນີ້ມີຢູ່ລະກະ ຊື້ເອົາຫັ້ນ ຍັງໄດ້ຕ່າງໝອງ ບໍ່ມີ ໄປຊອກຊື້ຢູ່ຄຽງແມ່ນມີ ຕາຈັນ ຂໍຜູ້ບ່າວຢູ່ຈັນ ຂໍຜູ້ບ່າວຢູ່ ບໍ່ມີສັນຍານ ບໍ່ມີສັນຍານ ຊິມືດໆ ໜ້ອຍໜຶ່ງເດີພີ່ນ້ອງເດີ ແມ່ນ ຊິມືດໆ ເດີ ເອີ ອະເລ ຖ່າຍຄລິບກໍບໍ່ເຂົ້າ ບໍ່ ຫ້າສິບ ນັ້ນແຫຼະພີ່ນ້ອງເອີຍ ນີ້ ຫຼັງຈາກເຮົາຖ່າຍເປັນເຮືອນເປັນຊານ ຖ່າຍໄປແລ້ວພີ່ນ້ອງເອີຍ ແຕ່ວ່າແບັດນີ້ກໍເລີ່ມຊິເບິດ ໄຟເລີ່ມຊິເບິດແລ້ວເນາະ. ເອີ ສ່ວນຫຼາຍນີ້ຄົນລາວມັກຟັງເພງໄທພີ່ນ້ອງ ເພງໄທມັນມ່ວນພີ່ນ້ອງເອີຍ ມັນກະຮ້ອງງ່າຍເນາະ ຈັນ ຈື່ງ່າຍເນາະ ຈື່ງ່າຍ ມັນຈື່ງ່າຍ ເພງໄທນີ້ແມ່ນ ແຕ່ງແບບມັນຈື່ງ່າຍແມ່ນ. ເຮືອນຫຼັງນັ້ນຄັບ ໂອ້ ພີ່ນ້ອງ ສ່ວນຫຼາຍມີແຕ່ຍາດຕິພີ່ນ້ອງຫຼາຍພີ່ນ້ອງເອີຍ ແມ່ນ ແມ່ນຫຍັງລະ ພີ່ນ້ອງຫຼາຍ ພີ່ນ້ອງນະ ໄປ ໃສ່ ຢ່າໄປຖາມ ຢາກຮູ້ກໍເຂົ້າໄປເບິ່ງ ຢາກຮູ້ເຂົ້າໄປເບິ່ງກັນ ເຂົ້າໄປເບິ່ງໜ້ອຍໜຶ່ງກໍໄດ້ ຢາກຮູ້ເນາະ. ໂອ້ຍ ໂອ້ຍ ເຊແລ້ວ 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 ເຮັດຫຍັງເນາະນັ້ນນະ ອັນເຮັດຫຍັງອັນນັ້ນນະ? ເຮັດຫຍັງ ເພິ່ນລົມກະລິ ເອີ ເຈີ ຄຸນ ຂາວໃຫ້ເນາະ ໃຫ້ບ່າວກັນເນາະ ລົມກັນຫັ້ນນະ ລົມ ລົມກັນນີ້ ໄປເຮັດນະ ໄປພີ່ນ້ອງ ເອີ ຄິດວ່າສູນແກ້ວເຂົາຢູ່ນີ້ບໍ່ແມ່ນ ອີຈັນ ຍ່າງເຂົ້າມາຊອຍໃນເຮົານະ ໄປຈັ່ງໃດເນາະ? ຮະ ຜິດກໍຜິດ ເຮົາບໍ່ກ່ຽວເນາະ ຈານເຮົາເນາະ. ເລື່ອງນີ້ພີ່ນ້ອງ ໄປຫຼິ້ນເຮືອນເພິ່ນພີ່ນ້ອງເດີ ລໍຄັນນັ້ນອອກຄັນນີ້ພີ່ນ້ອງ ສ່ວນຫຼາຍແມ່ນໄທບ້ານດຽວກັນ ມັນໜ້າຈະແບບ ເອີ ງ່າຍໆ ພີ່ນ້ອງ ແມ່ນ. ຢູ່ບ້ານເຮົານີ້ຝົນຕົກພີ່ນ້ອງເດີ ຝົນຍັງຕົກ ຝົນຍັງຕົກຢູ່ ຍ້ອຍໆ ຢູ່ ຈ້ອຍ ປີຫຍັງນະ? ຂີ້ຫຍັງນີ້ ຕົ້ມຫຍັງນີ້? ໂອ້ ຍັງບໍ່ມີຫຍັງ. ໄຂ່ເດ້ ຂີ້ຕິໄຂ່. ໄຂ່ຫຍັງເກາະ? ໄຂ່ອັນເຂົາ ໄຂ່ລູກເນີ ໄຂ່ລູກເນາະ ໄຂ່ລູກເຂີຍ. ອຶກໃຈ ອຶກໃຈ. ຕົວນີ້ໄຂ່ ໂອ້ ເພິ່ນຍັງບໍ່ທັນຕົ້ມມື້ນີ້ ຍັງບໍ່ຕົ້ມອາຈານ. ເອົາອັນນີ້ ໄຂ່ລູກເຂີຍເດ້ ໃຫຍ່ ໃຫຍ່ກວ່າໄຂ່ລູກຂອງເຮົາເດ້ເນາະ. ແມ່ນເດ້ ຕ່າງກັນໜ້ອຍໜຶ່ງເດ້ເນາະ. ຕ່າງກັນໜ້ອຍໜຶ່ງ. ຍັງໄປນັ່ງເຊົາແດ່ຫັ້ນນະ ເຈົ້າວ່າ. ໜາວ ລັກສາຈົນໜາວເນາະ. ຫຼືວ່າເມົາ ຍັງເມົາຄ້າງຢູ່ບໍ່? ເມົາຄ້າງແຕ່ມື້ວານນີ້ໜ້ອຍໜຶ່ງ. ນີ້ ປາ ຂາຍຜັກແກດອີກ ປາ ອັນນ່າ ໂຄດຕຶງອັນນັ້ນເນາະ. ປາ ອັນນີ້ຄືວ່າຄັກແທ້ເດີ ສູບຢາຢູ່ຊີ້ເດ້ນີ້ເດີ. ເອົາວ່າ ພຸ້ນແຫຼະ ເພິ່ນວ່າຢູ່ພຸ້ນແຫຼະ. ຍັງຢູ່ຕິບໍ່? ຍັງເຄື່ອນທີ່ບໍ່ໄດ້ເນາະ. ໂອ້ ເພິ່ນມັກອັນມ່ວງນະ ບັກຫຼາຍໆເນາະ. ມ່ວງປີນີ້ຫຼາຍ ເປັນຫຼາຍເນາະ ໝາກມ່ວງ. ປະຈານມາເຮັດຈານມາຫານເຮົານະ. ລູກໃຜນີ້ນະ? ຮະ? ອັນນັ້ນ ຕ້ອງບອກເສຍອ່ອນເຂົາວ່າ ຫາງນີ້ນະ ຊື້ ອັນນີ້ກໍຫາງມັນຢູ່. ຂາຍໄມ້ ບໍ່ແມ່ນຕິ ຈັບມືກັນ ມາຈັບມືກັນເອງ. ມາຈັບລາຍມືນະ. ແພງຍ້ອນໄມ້ຕົວະ ໄມ້ຕັ້ງ 3000 ເອົາອອກ ເອົາແຕ່ດອກໄປກິນ. ເຮັດຫຍັງນີ້ນະ? ຮະ? ເຮັດຫຍັງ? ເຮັດຫຍັງ? ຈັນ ຮະ? ບໍ່ໄດ້ເຮັດຄລິບຫຼິ້ນອັນນີ້ເນາະ. ນີ້ແໝ ຫຼິ້ນນີ້ຄືເດັກນ້ອຍ ຕູ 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 ເນາະ ເຮັດນຳ ເນາະ. ອັດຄລິບແບບເດັກນ້ອຍນີ້ ບືນໆໆ ເນາະ. ພໍແລ້ວ ໂອ້ ບໍ່ມີວຽກເນາະ. ນະ ຄົນບໍ່ມີວຽກມີງານພີ່ນ້ອງ ນັ້ນແຫຼະ. ຖ່າຍເອົາຄອນເທັນນັ້ນເນາະ ເອົາລຽວຈັກໜ້ອຍກ່ອນເນາະ ເນາະ ຄລິບລຽວເນາະ. ບໍ່ໃຫ້ເບິ່ງໜ້າເດັກນ້ອຍ ມັນເຫັນໜ້າເຊເວນະ. ນັ່ງກໍສໍຢູ່ທົ່ງ ນັ້ນແຫຼະນ້ອງເອີຍ ນັ້ນແຫຼະນ້ອງຟອງຟ້າ. ໄປ ຈະຍ່າງພຸ້ນເນາະ ຈ້າເນາະ. ຫຼັງຈາກຫຼິ້ນໜ້ອຍໜຶ່ງແລ້ວກະຍ່າງພຸ້ນພີ່ນ້ອງ ບັດນີ້ເດີ ຍ່າງໄປພຸ້ນແຫຼະພີ່ນ້ອງເອີຍ. ພຸ້ນໄປເຮືອນພຸ້ນ ບັກອັນນັ້ນກ້ອນ ໃຜບັກກ້ອນ ກ້ອນໄປຊະລະ. ບັກກ້ອນ ບັກກ້ອນ ກ້ອນເດ້ ນິດດີ ໆ. ປາລິນພີ່ນ້ອງເນາະ ເລາະໄປເນາະ ແຕ່ລະມື້ແຕ່ລະວັນ. ເອົາແລ້ວ ບໍ່ເອົາໝາ. ຄືກັນນັ້ນແຫຼະ ບໍ່ແມ່ນ ສາມສີ່ຄົນພີ່ນ້ອງ ເລາະໄປຫັ້ນນະເນາະ. ລຸຍກັນຕໍ່ເນາະ. ບ້າ ລູກສາມ ເທີມຫຍັງນີ້? ຍ່າງເລາະໄປໃນບ້ານເຮົາ ປ້າ ພີ່ນ້ອງ ບ້ານເຮົາແບບນີ້ແຫຼະ ບ້ານນອກບ້ານນາ. ປ້າໂທ້ ໝາກໝີ່ໜ່ວຍໃຫຍ່ເນາະ ຂະໜຸນເນາະ. ຂະໜຸນ ໝາກມ່ວງກໍເປັນຫຼາຍເນາະ ປີນີ້ເນາະ ໝາກມ່ວງເນາະ. ໄປເຮືອນຫຼັງໃດນີ້ ປ້າໂທ້ ເພິ່ນເບິ່ງ ເບິ່ງໝາກນະ ໝາກມ່ວງຍາວ ໝາກມ່ວງອັນນັ້ນ. ຕັ້ງຢູ່ໃສກ່ອນ? ໂອ້ ແວ່ເຊົ້າກ່ອນ ແວ່ກ່ອນ ມານີ້ກ່ອນ. ປ້າ ໝາກມ່ວງນຳ. ພີ່ນ້ອງ ເບິ່ງໝາກມ່ວງຫຼາຍເນາະ. ອັນນີ້ບໍ່ ຫາງເຂົ້າເຮືອນຄືໝາກມ່ວງຫຼາຍແທ້ເດີ ດົມ. ແມ່ນໄທກໍອັນນີ້ນະ ບໍ່ເຄີຍເຫັນຈັກເທື່ອນະ. ເບິ່ງກ່ອນ ອັນນີ້ເອົາພົບພ້ອມ ງ່າຍລູກພີ່ນະ. ມັນແມ່ນອີ່ຫຍັງ? ນ້ອມ ຄົນໄທ. ໂອ້ ພູດເປັນຄົນໄທເຫລອ? ນ້ອມ ຄຸນມາໄດ້ຈັກມື້ແລ້ວ? ຜົມກໍໄປຢູ່ໄທມາ. ໄປ ໄປເລີຍ ຂຶ້ນໄປທາງພຸ້ນ ບາດນີ້. ປາກະແດງມານີ້ນະ. ພີ່ໆ ມີສາລີດິບໄໝ? ມີສາລີດິບ. ໄປໃຫ້ຄັ້ງແລກ ຖາມຊື້ສາລີເຂົາ. ສ້າງວິດີໂອ ສ້າງວິດີໂອ ສ້າງພາບ. ມີສາລີດິບໄໝ? ເປັນຊ່າງໝົດນະ. ປາດ ເບິ່ງໝາກມ່ວງແລ້ວເນາະ ເປັນຫຼາຍເນາະ ໝາກມ່ວງເນາະ. ມື້ວານນີ້ຍັງບໍ່ໄປ ແຮ່ງກິນຢູ່ເນາະ ໝາກມ່ວງເນາະ ເປັນຫຼາຍເນາະ. ຈະໄດ້ຈານມື້ນີ້ນະ ເຂົາເຊັດສ່ວນ ມັນກໍຄືວ່າມາແລ້ວເດ້ ເຫັນຂີ່ເຮືອມາພ້ອມກັນວັດນີ້ເນາະ. ແມ່ນ ລູກຂຶ້ນມາເລີຍວ່າ ມັນມາແລ້ວ ມັນກັບແລ້ວເດ້ກ່ອນ. ໄປຮັບເອົາເຮືອນບ້ານມ່ວງມາ ນີ້ວ່າ ຄຸນມາແຕ່ທີ່ໄຫນຄະ? ມາແຕ່ປະເທດໄທ. ປະເທດໄທຄ່ະ. ຄຸນຄືຝຣັ່ງນະ. ເອີ ຄຸນຄືຝຣັ່ງອະໄລ? ຝຣັ່ງຕົກດອຍໄໝ? ຊົງຜົມເຫຼືອງ ຜົມຊຽນຈັນ. ຜົມກະໂປະມາແຕ່ຝັ່ງໄທຄ່ະ. ໂປະ. ເອີ.